ທາງມະຫາທໍລະມານຂອງພະເຢຊູເຈົ້າ ໂດຍນັກບຸນມາໂກ. ມາໂກ ບົດ 14 ຂໍ້ 53 ເຖິງ 65. ພະເຢຊູເຈົ້າຕໍ່ໜ້າສານສູງ. ເຂົາໄດ້ພາພະເຢຊູເຈົ້າໄປຫາຄະນະສົງ ແລະ ມີຫົວໜ້າຄະນະສົງ, ພວກເຖົ້າແກ່ກັບພວກນັກທຳ ໄດ້ຊຸມນຸມພ້ອມກັນຢູ່ທີ່ນັ້ນ. ສ່ວນເປໂຕໄດ້ຕາມພະເຢຊູເຈົ້າໄປໃນໄລຍະຫ່າງໄກ ຈົນເຂົ້າໄປເຖິງເດີ່ນບ້ານຂອງມະຫາສົງ ແລ້ວນັ່ງຜິງໄຟຢູ່ກັບພວກຄົນໃຊ້. ພວກຫົວໜ້າສົງກັບບັນດາສະມາຊິກສະພາ ຊອກຫາພະຍານມາຟ້ອງຮ້ອງພະເຢຊູເຈົ້າ ເພື່ອຈະຂ້າພະອົງເສຍ, ແຕ່ເຂົາຫາຫຼັກຖານບໍ່ໄດ້. ແຕ່ວ່າມີພະຍານເທັດຫຼາຍຄົນຂັດສູ້ພະອົງ, ແຕ່ຄຳໃຫ້ການຂອງເຂົາບໍ່ກົງກັນ. ມີລາງຄົນຢືນຂຶ້ນໃຫ້ການບໍ່ຈິງຕໍ່ສູ້ພະອົງວ່າ, ຂ້າພະເຈົ້າໄດ້ຍິນຄົນນີ້ເວົ້າວ່າ, ຝ່າຍເຮົາຈະມ້າງພະວິຫານຫຼັງນີ້ທີ່ສ້າງດ້ວຍມືມະນຸດ, ແລະ ພາຍໃນ 3 ວັນຈະສ້າງຂຶ້ນອີກຫຼັງໜຶ່ງທີ່ບໍ່ໄດ້ເຮັດດ້ວຍມືມະນຸດ. ເຖິງປານນັ້ນ, ຄຳໃຫ້ການຂອງພະຍານກໍບໍ່ກົງກັນ. ຫົວໜ້າສົງໄດ້ຢືນຂຶ້ນທ່າມກາງທີ່ປະຊຸມ ຖາມພະເຢຊູເຈົ້າວ່າ, ເຈົ້າບໍ່ຕອບຫຍັງບໍ? ຄຳພະຍານທີ່ຄົນເຫຼົ່ານີ້ກ່າວຕໍ່ສູ້ເຈົ້າຄືແນວໃດ? ແຕ່ພະອົງຊົງມິດຢູ່, ບໍ່ໄດ້ຕອບປະການໃດ. ຫົວໜ້າສົງຈຶ່ງຖາມພະອົງອີກວ່າ, ເຈົ້າເປັນພະຄຣິດ ພະບຸດຂອງພະເຈົ້າ ຜູ້ຄວນຮັບການຖວາຍບູຊາບໍ? ພະເຢຊູເຈົ້າຊົງຕອບວ່າ, ເຮົາເປັນ, ແລະ ພວກທ່ານທັງຫຼາຍຈະໄດ້ເຫັນບຸດມະນຸດນັ່ງຢູ່ເບື້ອງຂວາຂອງຜູ້ຊົງລິດທານຸພາບ ແລະ ກຳລັງສະເດັດມາພ້ອມໝູ່ເມກເທິງຟ້າສະຫວັນ. ຫົວໜ້າສົງຜູ້ນັ້ນໄດ້ຈີກເສື້ອຂອງຕົນແລ້ວກ່າວວ່າ, ພວກເຮົາຍັງຕ້ອງການພະຍານອັນໃດອີກ? ທ່ານທັງຫຼາຍໄດ້ຍິນຄຳໝິ່ນປະໝາດພະເຈົ້າແລ້ວ. ພວກທ່ານຄິດເຫັນຢ່າງໃດ? ເຂົາທັງໝົດຈຶ່ງເຫັນວ່າພະອົງຄວນຖືກໂທດປະຫານຊີວິດ. ມີລາງຄົນຕັ້ງຕົ້ນຖົ່ມນ້ຳລາຍໃສ່ພະອົງ, ເອົາຜ້າມັດພະພັກຂອງພະອົງ, ທຸບຕີພະອົງ ດ້ວຍເວົ້າຕໍ່ພະອົງວ່າ, ທວາຍເບິ່ງແມ. ພວກຄົນໃຊ້ກໍໄດ້ຮັບເອົາພະອົງໄປຕົບຕີ.